ບາຍດີ. ສະບາຍດີ. ຈັບ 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 ທຸກ ຄຸກໄຂ່ ແມ່ນບໍ່? ຊ່າງອຸ້ມລືມເສື້ອບໍ່? ເປັນຈັ່ງໃດ ນອນເຮືອນໃໝ່ ຝັນດີຢູ່ບໍ່? ຝັນດີ. ຝັນດີບໍ່? ໂດຍ. ເຮືອນທີ່ລຸງຕາສ້າງໃຫ້ລູກຫຼານທັງສາມຄົນ ສຳເລັດແລ້ວເດີ ສຳເລັດແລ້ວເດີ. ນອນກະສະບາຍແຮງ. ອ້າຍຫອບຄວາມຊ້ຳມາແສລະ ສະບາຍດີ. ພົບກັບພໍ່ຕຸກ ແລ້ວກະລູກສາວນິຕາຄົນງາມ ຫຼານນິຕາ. ມື້ນີ້ນິຕາຊິໄປໃສລູກ? ຮະ? ມື້ນີ້ນິຕາຊິໄປໃສ? ໄປວຽກນຳພໍ່ບໍ່? ໄປວຽກນຳພໍ່. ໂອ້ ລູກສາວຕິດພີ່ນ້ອງເອີຍ ເພິ່ນຈະໄປວຽກນຳ. ຂຶ້ນລົດຕັ້ງແຕ່ເຊົ້າ ຜູ້ກ້ອມລົງກໍບໍ່ຍອມລົງພີ່ນ້ອງເນາະ. ສຳລັບຄລິບວິດີໂອນີ້ ຫຼັງຈາກທີ່ວ່າບ່າວຕຸກກໍໄດ້ຜູກຂໍ້ຕໍ່ແຂນ ມອບຮັບເຮືອນສາມສາວເສັດສິ້ນເປັນທີ່ຮຽບຮ້ອຍເນາະ. ມື້ນີ້ກໍພໍດີມີທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຈາກພຸ້ນລະ FC ເກົ່າເຈົ້າເດີມເນາະ ເພິ່ນກໍງຽບຫາຍໄປຕັ້ງແຕ່ຫຼາຍເດືອນກ່ອນເນາະ. ມາມື້ນີ້ເພິ່ນໄດ້ມີຂອງຂວັນເນາະ ໄປມອບໃຫ້ສາມສາວ ກໍຄືມີທາງນີ້ແຫຼະ ເພິ່ນຈະໄປສະແດງຄວາມຍິນດີ ຮ່ວມຄວາມຍິນດີ ແລ້ວກໍໂຕໜຶ່ງເນາະ ຍັງບໍ່ທັນແກະນີ້ ໃຫ້ນ້ອງສາວເພິ່ນໄປລຸ້ນນີ້ເນາະ. ອັນນີ້ກໍຄືຂອງຂວັນຈາກເດືອນ ໂດຍ ໂດຍ ພໍ່ບໍ່ໃຫ້ຖ່າຍບໍ່? ລູກສາວບໍ່ໃຫ້ຖ່າຍເນາະ. ຂອງຂວັນຈາກແດນໄກພີ່ນ້ອງ ມື້ນີ້ຈະນຳເອົາໄປໃຊ້ເຊີໄພສາມສາວເພິ່ນ ແຕ່ບໍ່ທັນໄດ້ບອກເນາະ. ບໍ່ຮູ້ວ່າລູກສາວຊິໄປນຳບໍ່ມື້ນີ້ ລູກສາວເພິ່ນຊິໄປນຳມື້ນີ້ເນາະ. ກໍມີລູກສາວຊິໄປທ່ຽວໄປຫຍັງນຳເນາະ ຫຼືວ່າໄປເຊີໄພສາມສາວ. ມື້ນີ້ຊິໄປຫາສາມສາວບໍ່? ມື້ນີ້ໄປຫາສາມສາວບໍ່? ຫາກຳເກົາ ໄປຫາເອື້ອຍບໍ່? ຫາເອື້ອຍ ຢູ່ຕຸ່ມລີບໍ່? ຢູ່ຕຸ່ມລີ. ຕາຊິເອົາຫຍັງໄປໃຫ້? ເອົານີ້ບໍ່? ໃຫ້ເອື້ອຍບໍ່? ເອົາໃຫ້ບໍ່? ຮະ? ປິ່ນມາ ມາພີ້. ຕາຊິເອົາໄປໃຫ້ເອື້ອຍບໍ່? ເອື້ອຍໂຕນີ້ເອົາ. ໃຫ້ເອື້ອຍໂຕໃດ? ອັນນີ້ ໃຫ້ເອື້ອຍໂຕນີ້. ໂຕນັ້ນເດ້ຊະ ໂຕສີແດງຫັ້ນເດ້ ໃຫ້ເອື້ອຍບໍ່? ເອົາ ຄືບໍ່ໃຫ້ເອື້ອຍ? ບໍ່ແມ່ນຂອງຕາເດ້ລູກເອີຍ. ຂອງຂ້ອຍ. ບໍ່ແມ່ນຂອງເຈົ້າເດ້ ຂອງເອື້ອຍເດ້ນັ້ນເດ້. ເອົາໄປໃຫ້ເອື້ອຍເນາະ. ນີ້ຂອງເອື້ອຍ ນີ້ໂຕນີ້. ໂດຍ ນັ້ນແຫຼະ. ເອົ້າ ຈັ່ງໃດກໍຝາກທ່ານຜູ້ຊົມໄປນີ້ແຫຼະ ລຸ້ນນຳກັນ ຕິດຕາມເສັ້ນທາງການເດີນທາງໄປພ້ອມກັບບ່າວຕຸກເນາະ ແລ້ວກໍລູກສາວມື້ນີ້ເນາະ ກັບແມ່ນິຕາເນາະ ເພິ່ນກຳລັງຂຶ້ນມາ. ຮ້ອງເພງບໍ່? ຮ້ອງໄດ້ໄໝ? ຕາຊິໄປໃສນີ້ເນາະ? ຫຶ? ບໍ່? ນິຕາໄປໃສ? ບໍ່? ບອກປ້າປ້າກ່ອນໄວ້ ນິຕາໄປໃສນີ້? ໄປໃສ? ໄປ ຮະ? ຮະ? ໄປໃສ? ນິຕາໄປໃສນີ້? ໄປຊື້ນົມ. ອຸ້ຍ ບໍ່ໄດ້ໄປຊື້ນົມໄດ໋ນີ້ ໄດ້ພວກໄປຫາສາມສາວໄດ໋ ໄປວຽກເດ້ລູກເອີຍ ໄປວຽກນີ້ ເຫັນບໍ່ ຝົນຊິຕົກແລ້ວນີ້ ຝົນຊິຕົກແລ້ວນີ້ ນີ້ ຝົນຕົກແລ້ວ ໂດຍ ນີ້ຝົນຊິຕົກແລ້ວນີ້ ກຳລັງເດີນທາງທ່າມກາງຟ້າມືດມົວໝອງພີ່ນ້ອງ ກຳລັງເດີນທາງໄປບ້ານສາມສາວເນາະ ນີ້ ແຕ່ວ່າບ້ານເພິ່ນນີ້ກໍດີຢູ່ ເພາະວ່າເປັນເສັ້ນທາງລາດຢາງເນາະ ລາດຢາງ. ໄປລາບວຍເນາະ ໄປລາບວຍ ໄປລານຳ ຫາລຳ ໄປຫາໃຜ? ໄປຫາອຳ ຫາອຳ ບໍ່ແມ່ນ ໄປຫາອຳ ໄປໃສນີ້? ເຈົ້າຊິໄປໃສນີ້? ໄປຕຸ່ມລີ. ໄປຕຸ່ມລີ ໄປຕຸ່ມລີ. ໄປຫາໃຜຕຸ່ມລີ? ໄປ ຫາໃຜ? ຫາ ໄປຫາໃຜຕຸ່ມລີ? ຫາດາວ ຫາດາວ. ຕາໄຕເອີຍ ທຸກຄູ່ໃຄ ໃຫ້ຍິງກຸກໃນ ນາມາໂດຍ ໃຫ້ຍິງກຸກໃນ ຈັບ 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 ທຸກຄູ່ໃຄ ໃຫ້ຍິງກຸກໃນ ນາມາໂດຍ ໃຫ້ຍິງກຸກໃນ ຈັບ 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 ຍິງ ກາບທັກທາຍສະບາຍດີທ່ານຜູ້ຊົມ ເດີນທາງ ຕອນນີ້ບ່າວຕຸກເດີນທາງມາຮອດບ້ານສາມສາວແລ້ວພີ່ນ້ອງ. ໂອ້ຍເນາະ ນີ້ພີ່ນ້ອງ ບ້ານສາມສາວເພິ່ນອະນາໄມງາມເລີຍພີ່ນ້ອງ. ບ່າວຕຸກເດີນທາງມານີ້ ນີ້ບັນຍາກາດດີໆເລີຍເນາະ ຕິດຂ້າງສວນມັນເນາະ ທາງຂ້າງນີ້ ບ້ານສາມສາວ. ໂອ້ ເພິ່ນອະນາໄມງາມຄັກແທ້ເດ້ເນາະ ສະອາດສະອ້ານເລີຍເນາະ ທັງສອງຂ້າງເລີຍນີ້ພີ່ນ້ອງ. ບ້ານສາມສາວງາມແລ້ວ ນີ້ ນີ້ທາງດ້ານໃນ ເຄື່ອງຂອງທີ່ບ່າວຕຸກກະຕິກວ່າຊິເອົາອັນນັ້ນມື້ນີ້ແຫຼະເນາະ. ນີ້ທາງດ້ານຂ້າງພີ້ ນີ້ທາງດ້ານໜ້ານີ້ເພິ່ນອະນາໄມຮຽບຮ້ອຍນີ້ ຍັງແຕ່ລໍຖ້າເຮັດອັນນັ້ນ. ມາພີ້ ມາພີ້ ເຂົ້າມາພີ້. ນີ້ພີ່ນ້ອງ ທາງນີ້ເປັນຕູບເນາະ ເປັນຕູບບ່ອນນອນເຢັນນັ່ງຫຼິ້ນ. ນີ້ຍັງບໍ່ທັນອະນາໄມ ຜູ້ໄມ້ຕອກຄອກຕາ ເພິ່ນເກັບມ້ຽນໝົດແລ້ວ ເກັບມ້ຽນຮຽບຮ້ອຍນີ້ເນາະ ຢູ່ພື້ນນີ້. ຖືວ່າ ອ້າວ ຄືມີເສື້ອ ເສື້ອຊ່າງອຸ້ມບໍ່ນີ້? ແມ່ນບໍ່? ຊ່າງອຸ້ມລືມເສື້ອບໍ່? ໂອ້ ລືມເສື້ອເນາະ. ຝາກໄວ້ແຕ່ເສື້ອເນາະ ໃຫ້ທິດາເນາະ. ຝາກເສື້ອແຕ່ບໍ່ຝາກໃຈບໍ່? ມາພີ້ ມາພີ້. ອ້າວ ສະບາຍດີສາມສາວ. ສະບາຍດີ ສະບາຍດີ. ເນາະ ພີ່ນ້ອງເອີຍ ເປັນຈັ່ງໃດເນາະ ມາຖາມຂ່າວຖາມຄາວໄດ້ນີ້ໄດ໋ເນາະ. ມາພີ້ລູກ ປ້າ ຍິ້ມ ຍິ້ມ. ມາພີ້ລູກ ມາພີ້ ມາພີ້ເລັວ ມານັ່ງພີ້ ນັ່ງນຳເອື້ອຍພີ້ໄປ. ເຈີ ຍິ້ມຫຍັງລູກ ຍິ້ມຫຍັງ? ມື້ນີ້ນີ້ອາຍເດີ ອາຍຫຍັງນະ? ຂຶ້ນແລ້ວບໍ່ໄດ້ເຈີ. ໂອ້ຍ ນ້ອຍໆນີ້ກໍຮູ້ອາຍ ອາຍຊັ້ນນີ້. ສະບາຍດີກ່ອນໄປ ສະບາຍດີກ່ອນ ສະບາຍດີເລັວ ສະບາຍດີໄປ. ມາຢູ່ນຳເອື້ອຍມາ ສະບາຍດີ FC ມາຢູ່ນຳເອື້ອຍມາ. ບໍ່ກ້າ ບໍ່ກ້າ. ເດ້ ສາມສາວເດ້ ຖາມຫາເອື້ອຍນີ້ ຈາວນີ້ ເຫັນບໍ່ຈາວນີ້? ສະບາຍດີໄປ ສະບາຍດີເລັວ. ໂອ້ຍ ບໍ່ຄືພໍ່ເລີຍເນາະ. ເຮັດຂະແມັບຢູ່ ບໍ່ຄືພໍ່ເລີຍ ໃຫ້ໄດ້ພໍ່ແດ່ດູ. ອາຍເດ້ ອາຍ ອາຍ ພໍ່ນັ້ນນະເຮີ້ຍ ອາຍນັ້ນນະ. ເອົາແລ້ວ ກອດເລີຍພຸ້ນ ພຸ້ນ ພໍແລ້ວ. ໂອ້ຍ ໂອ້ຍ ຍັງອັນນີ້ນະ ຄືມາເຂີນແທ້ວະ. ໂອ້ຍ ເອົາເສື້ອລົງແລ້ວນະ. ເປັນຈັ່ງໃດບໍ່? ນັ່ງດີໆ ລູກ ເບິ່ງດູນະ ເອື້ອຍນີ້ ສາວໃຜງາມນີ້ ອາຍສາວ ໃຜງາມນີ້ ໃຜງາມນີ້ ໃຜງາມ. ເອົານະ ຢູ່ດີໆນະ ພະລຶກແຫຼະ ອາຍຫຍັງ ບໍ່ເຊື່ອເອື້ອຍບໍ່? ພຸ້ນ ຈຳເອື້ອຍບໍ່ໄດ້ ໄປພຸ້ນ ພຸ້ນ ໄປນັ່ງພຸ້ນກໍໄດ້ ພຸ້ນ ເພິ່ນອາຍ ພຸ້ນ ໄປນັ່ງພຸ້ນເດີ ພຸ້ນ ໄປນັ່ງນຳແມ່ຢູ່ພຸ້ນເດີ ໄປ ໄປເຂົ້າຫ້ອງນ້ຳໄປ. ຄົນຍັງຂີ້ອາຍ ສ່ອງຫາເອື້ອຍເນາະ ຕະຫຼົກ ຂີ້ອາຍ ອາຍເອື້ອຍເພິ່ນນະ ເພິ່ນເຫັນ ຍັງບໍ່ທັນເລີງ ຈັກໜ້ອຍພຸ້ນແຫຼະ ຈັກໜ້ອຍເລີງ. ໄປເບິ່ງ ໄປນອນ ໄປນອນ ໄປ ໄປນອນໄປ ຜູ້ໄປນອນ ປ້າ ເບິ່ງໂຊຟາເອື້ອຍຜູ້ງາມໆ ຜູ້ ອໍ ງາມອີ່ຫຼີໂຊຟານີ້ ສົມກັບນ້ອງເພິ່ນງາມເລີຍ ງາມໆເລີຍເນາະ. ເອົ້າ ມື້ນີ້ພາຄອບຄົວມາພ້ອມ ມາຢ້ຽມຢາມສາມສາວເນາະ ຫຼັງຈາກທີ່ວ່າ ຫຼັງຈາກເຮັດເຮືອນແລ້ວກໍບໍ່ໄດ້ ບ່າວຕຸກກໍບໍ່ໄດ້ເດີນທາງມາເນາະ ກໍຖືວ່າທີມງານຊ່າງກໍໄປເຮັດວຽກຢູ່ພຸ້ນຕໍ່ອີກ. ຢ່າແອບເດີລູກເດີ. ໄປເບິ່ງໄປ ໄປເບິ່ງເລາະເບິ່ງເຮືອນໄປ ໃຫ້ແມ່ພາເລາະເບິ່ງເຮືອນໄປ ໄວ້ ໄປເລາະເບິ່ງເຮືອນງາມເອື້ອຍໄວ້. ແຕ່ລະມື້ໄປໃສແຕ່ລະມື້? ໄປເສຍຫຍ້າ. ເສຍຫຍ້າຢູ່ທາງໃດ? ປາກເຊ. ປາກເຊບໍ່? ໂດຍ. ຍ່າງໄປບໍ່? ຍ່າງ. ຍ່າງລັດນີ້ເລີຍ? ອັນເນີ້ຍ ຍ່າງຂຶ້ນ ຂີ່ລົດຈອດຢູ່ເຮືອນແລ້ວຍ່າງ. ເອີ ຂີ່ລົດໄປຈອດຢູ່ເຮືອນ. ໂດຍ. ແລ້ວຍ່າງໄປແບບນີ້ເນາະ. ໂດຍ. ໂອ້ ຈັກມື້ແລ້ວໄປເສຍຫຍ້ານະ? ຕັ້ງແຕ່ອ້າຍເມືອ ຕັ້ງແຕ່ອ້າຍເມືອ ຈັກມື້ ບໍ່ໄດ້ພັກເລີຍ? ບໍ່ໄດ້ພັກ. ເອີ ແຕ່ພັກມື້ ແຕ່ມື້ເຮົາເຮັດຫັ້ນ ຜູກແຂນຫັ້ນພັກ. ເອີ ພັກມື້ຜູກແຂນນັ້ນ. ໂດຍ. ແລ້ວນີ້ກໍອັນນັ້ນຕໍ່ເລີຍແມ່ນບໍ່? ໂດຍ ເຮັດເສຍ ເຮັດເສຍຫຍ້າຕໍ່ເລີຍເນາະ. ໂດຍ ແຕ່ວ່າອ້າຍວ່າຊິໄປມື້ນີ້ເນາະ ກໍພັກ ພັກກ່ອນເນາະ. ໂດຍ. ສາມສາວມາກໍຍັງໄດ້ໄປເຮັດວຽກຄືເກົ່າພີ່ນ້ອງເອີຍເນາະ. ຖືວ່າທີມງານຊ່າງ ຫຼືວ່າບ່າວຕຸກເມືອນີ້ກໍປະມານ ໜ້າຈະປະມານ 5-6 ມື້ ປະມານນີ້ແຫຼະ ທີ່ເດີນທາງກັບຈາກບ້ານສາມສາວ. ເປັນຈັ່ງໃດ ນອນເຮືອນໃໝ່ຝັນດີຢູ່ບໍ່? ຝັນດີ. ຝັນດີບໍ່? ໂດຍ. ຝັນວ່າຈັ່ງໃດ ຝັນດີນະ? ຮະ? ຮະ? ຝັນນະ ໄດ້ຂຶ້ນສະຫວັນ. ຝັນໄດ້ຂຶ້ນສະຫວັນ. ຈົນແບບບໍ່ຢາກຕື່ນເລີຍ. ໂຊຟາກໍງາມ. ໂຊຟາກໍງາມ. ແຕ່ວ່າຖ້າບໍ່ເຮັດກໍບໍ່ໄດ້ກິນກໍໄປ. ຄັນມີແຕ່ນອນ ນອນຊື່ໆແລ້ວເນາະ. ຕອນນັ້ນປະມານ 2-3 ມື້ ຕັ້ງແຕ່ຜູກແຂນນ້ອງ ນ້ອງກໍຍັງບໍ່ແນ່ໃຈວ່າເຮືອນນ້ອງ ວ່າ ງາມແຮງ ຂະໜາດພວກໜ້າ ຍັງບໍ່ເລີມ ນ້າສາວນ້າບ່າວເຂົາກໍມາ ນ້ອງກໍຄືບໍ່ຄືເຮືອນພວກເຮົາເລີຍນີ້ ຄືເຮືອນເຂົາ ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ໂດຍ. ຄືເຮືອນຄົນອື່ນແມ່ນບໍ່? ໂດຍ ຍັງບໍ່ເລີມ ຍັງບໍ່ທັນລືມເນາະ. ໂດຍ. ຄືແປກໆແມ່ນບໍ່? ແປກໆ ບໍ່ເຄີຍເຮັດອາຫານກະ ເຄີຍຢູ່ເຮືອນກໍ ເຮັດອາຫານກະຢືນ ຢູ່ນ້ອງກະນັ່ງ ຢືນ ລ້າງຫຍັງ ລ້າງຖ້ວຍກໍຢືນ ລ້າງຖ້ວຍກໍຢືນ. ສະບາຍ. ສະບາຍບໍ່? ໂດຍ. ນັ່ງກັບຢືນໂຕໃດຄັກ? ເຮັດວຽກຢືນເນາະ ຄັກເນາະ. ໄປໆ ຕົວນັ່ງເຈັບແອວ. ນັ່ງເຈັບແອວເນາະ. ໂດຍ. ອ້າວ ອີນີຕາເພິ່ນນັ້ນແຫຼະ ເພິ່ນປວດເບົາຫັ້ນນະ ໄປເບົາກັນ ເອົາລູກສາວໄປນັ້ນ. ຖືວ່າທິດານີ້ຝັນແບບນັ້ນເນາະ. ເຈົ້າເດ້ ຝັນແບບໃດ? ຂ້ອຍບໍ່ໄດ້ຝັນຫຍັງເລີຍ ຫຼັບແບບ ຂ້ອຍຫຼັບເລີຍ ບໍ່ ແບບມີຄວາມສຸກເນາະ. ໂດຍ ແບບມີຄວາມສຸກ ຈົນລືມຝັນ. ຈົນລືມຝັນເນາະ. ຫຼັບ ຄວາມໝາຍຄືຫຼັບຕື່ນດຽວ. ນອນນີ້ບໍ່ເຄີຍຕື່ນເລີຍ ນອນ ນອນແບບວ່າຄືຕາຍ ຕອນເຊົ້າເລີຍ ຕອນເຊົ້າກໍຍັງທິດາໄປປຸກ. ນອນມ່ວນ ນອນມ່ວນ ນອນອີ່ມ ນອນແຊບເນາະ. ໂດຍ. ບໍ່ໄດ້ມີສຽງອີສັງແມ່ນບໍ່? ບໍ່. ມີແຕ່ຫຼັບແລ້ວກໍຕື່ນດຽວເລີຍບໍ່? ໂດຍ. ຕື່ນຂຶ້ນມາ ແບບເລີ່ມຕົ້ນໆ ແຕ່ແບບ ເບິ່ງຂ້າງນອກກໍແຈ້ງແລ້ວ. ໄປໄຮ່ ໄປສວນ ໄປ ທິດາປຸກແຕ່ລົດ 5 ໂມງ 4 ໂມງໄປ ໄປໄຮ່ທາງປາກເຊ. ໄປໄຮ່ທາງປາກເຊນັ້ນ. ໂດຍ ເພາະຢ້ານເຂົາສາຍເອົາໄປເຮືອ. ໂອ້ ຢ້ານເຂົາເອົາເຮືອນັ້ນໄປ ຄັນໄປຊ່ວຍເນາະ. ໂດຍ. ກໍເລີຍໄປແຕ່ເຊົ້າ. ໂດຍ. ມາຢູ່ພີ້ 4-5 ມື້. ແມ່ນໃຜມານອນນຳ? ແມ່ເຖົ້າໜຶ່ງມື້. ແມ່ເຖົ້າມື້ໜຶ່ງ. ໂດຍ. ແມ່ໃຜອີກ? ບໍ່ມີເລີຍ. ຈົນຮອດມື້ນີ້. ໂດຍ. ມີແຕ່ເຈົ້ານອນສາມສາວ. ໂດຍ. ເປັນຈັ່ງໃດກາງຄ່ຳກາງຄືນຄັກຢູ່ບໍ່? ຄັກໆໆ ບໍ່ມີຫຍັງ. ບໍ່ມີ ບໍ່ມີຄົນມາຕິແຖວນີ້? ບໍ່ມີ. ບໍ່ມີ. ເຂົາໄປຖາມ ເຂົາຖາມຊິຊື້ ຖາມຊິຊື້ເບຍ. ໂອ້ ເຂົາວ່າຢູ່ໃສ ອ້າຍຕຸ້ມຊື້ແລ້ວໄດ້ຍິນ ເຂົາວ່າແບບນັ້ນ ແຕ່ນ້ອງວ່າບໍ່ມີ. ເຂົາຊິຊື້ເບຍ ຕະຫຼອດໄດ໋ ເຂົາ ຕະຫຼອດ ເຂົາ ໄປຖາມ ແຕ່ດຽວນີ້ເຂົາຮູ້ແລ້ວບໍ່ມີ. ເຂົາ ໂອ້ ດຽວ ໂອ້ ເຂົາມາຖາມຊື້ເບຍເນາະ ດຽວນີ້ເນາະ. ໂດຍ. ໂອ້ ເຂົາວ່າຜູ້ສາວງາມເດ້ດຽວນີ້ເນາະ. ຈັ່ງໃດເຂົາວ່າກິນຢູ່ນີ້ໄດ້ບໍ່ ແລ້ວແຫຼະເນາະ. ເຂົາວ່າຊຸມພໍ່ເຂົາເຮັດເຮືອນມີແຕ່ຜູ້ງາມໆ ຄືຄົນລາວສູງຂະໜາດ. ຄົນຢູ່ໃສນະມາຖາມນະ? ຜູ້ບ່າວປານີ ໂອ້ ຫຼາຍ. ຄົນແຖວປານີບໍ່? ໂດຍ. ໂອ້ ກັບບ້ານຕຸ້ມລີ ຕຸ້ມລີບໍ່? ບ້ານຂ້ອຍເອງ ບ້ານຂ້ອຍເອງ ບ້ານເຈົ້າເອງນັ້ນມາຖາມເນາະ. ໂດຍ. ໂອ້ ນີ້ແຫຼະພີ່ນ້ອງ ຖືວ່າຖ້າມີທຶນນີ້ຖືວ່າເປີດຮ້ານໄດ້ເລີຍເນາະ. ໂດຍ. ເອົາ ອົດເອົາ ຄ່ອຍເປັນຄ່ອຍໄປເນາະ. ໂດຍ. ນີ້ແຫຼະພີ່ນ້ອງເນາະ ແລະນີ້ເຮົາໄດ້ສຳພາດຈາກສາມສາວເນາະ ກະເລີ່ມ ຫຼັງຈາກທີ່ປຸກເຮືອນແລ້ວກະເລີ່ມມີຄົນມາຖາມຊື້ເຄື່ອງເນາະ. ໂດຍ. ມາຖາມຊື້ເຄື່ອງຊື້ຫຍັງຕ່າງໆເນາະ ກະຖືວ່າທຳເລດີເດ້ແຖວນີ້ເດ້ເນາະ ເຮືອນຊານເພິ່ນນີ້ກະຄັກ ງາມ ເຮືອນກະງາມ ດິນງາມ ດິນກະງາມ. ໂອ້ຍ ຫຼາຍຄົນແຫຼະສະອອນໃຫ້ເຈົ້ານີ້ ເບິ່ງຖ້າເຈົ້າອະນາໄມນີ້ ຖືວ່າກ້ຽງແລ້ວເນາະມື້ນີ້ເນາະ. ໂດຍ. ໂອ້ ສະອາດຈົບງາມແລ້ວພີ່ນ້ອງຜູ້ ເຮືອນສາມສາວເພິ່ນ ໂທດແຕ່ວ່າບໍ່ທັນມີເຄື່ອງນີ້ ຄັນມີເຄື່ອງເຂົ້າມານີ້ ໂອ້ ແຮງຄັກເລີຍເນາະ. ຈະຢູ່ແຕ່ໃນຫ້ອງບໍ່ແທ້ເຈົ້ານະ? ໂດຍ. ບໍ່ໄດ້ອອກຫ້ອງເລີຍ? ບໍ່ກ້າອອກ ບໍ່ກ້າອອກ ອາຍເຂົາ. ອາຍເຮັດຫຍັງ? ກາງເວັນກໍນອນຫຼິ້ນຢູ່ນອກນີ້ແຫຼະ ນອນຫຼິ້ນພັກຜ່ອນຢູ່ນອກນີ້ເນາະ. ປູສາດນີ້ແລ້ວກໍນອນ ນອນຫຼິ້ນຢູ່ນອກພຸ້ນແຫຼະ. ຄັນຢູ່ໃນຫຼາຍກໍບໍ່ໄດ້ເດ້ ຄົນມາເນາະ ແຂກຄົນມາ. ຄືວ່າບໍ່ເຫັນເນາະ ສາມສາວໄປໃສເນາະ? ນ້ອງເຫັນນະ ຕອນນະ ຕອນແລງເຮົາເມືອແຕ່ໄຮ່ ວັນນີ້ຄືເຫັນຄົນຖ່າຍຄລິບກັບໄປຕອນບຸນລະເບີກຫັ້ນ. ບໍ່ ເຂົາເບິ່ງເຮົາເນາະ ຄືຄົນນັ້ນ ເຂົາເບິ່ງເຈົ້າບໍ່? ໂດຍ ເຂົາຈອດຢູ່ນັ້ນ ເຂົາວ່າບີບແກ ບີບແກໃສ່ບໍ່? ໂດຍ ໝູ່ອ້າຍຫັ້ນແຫຼະ. ໂອ້ ຄືຊິແມ່ນແຫຼະ ໝູ່ອ້າຍນັ້ນແຫຼະ. ເຂົາ ໜ້າເຂົາຈະໄປຖ່າຍຄລິບ ເຂົາມາສອງຄົນບໍ່? ໜຶ່ງ ຄົນໜຶ່ງ ຂີ່ລົດຫຍັງ? ລົດອ້າຍ. ໂອ້ ແມ່ນແລ້ວ ອ້າຍຊິພາ ສົງໄສໄປຕາໂອ້ຍ ໄປພຸ້ນລະ ໄປຖ່າຍຄລິບຖ່າຍຫຍັງພຸ້ນລະ. ຖືວ່າເຂົາເຈົ້າຄິດວ່າອ້າຍຍັງຢູ່ນີ້. ໂດຍ. ຄືຊິແມ່ນຖາມວ່າເຮືອນແລ້ວລະບໍ່ ປະມານນີ້ແຫຼະເນາະ. ໂອ້ ຄັກຫຼາຍ ຄັກຫຼາຍ ງຽບສະຫງົບ ເພິ່ນວ່ານອນກາງຄ່ຳກາງຄືນ ຝັນດີເນາະ. ໂດຍ. ຝັນດີ. ຕອນບໍ່ມີ ຕອນນັ້ນລົດຄ້າງຢູ່ນັ້ນນະ ລົດປິ່ນຢູ່ນັ້ນນະ ບໍ່ມີລົດ 24 ໂລ ບໍ່ມີເນາະ. ງຽບ ບໍ່ມີ ງຽບແມ່ນບໍ່? ງຽບເລີຍ. ມີແຕ່ລົດຈັກ ຂ້ອຍວ່າແປກໆ ຂ້ອຍວ່າແປກໆ ຂ້ອຍຄິດຄືບໍ່ມີຫຍັງ ຄືວ່າສອງມື້ ຂ້ອຍຄິດວ່າລົດຈັກໄປໃສເບິດ ຄືວ່າບໍ່ເຫັນແລ້ວ ລົດຈັກສອງລໍ້ ລົດຈັກສອງລໍ້. ນັ້ນແຫຼະ ອ້າຍຢາກມາ ມາບໍ່ໄດ້ ຍ້ອນແມ່ນນັ້ນແຫຼະ. ຄັກບໍ່ເຮືອນສາວນະ? ຮະ ງາມບໍ່? ເຂີນໃຫຍ່ຂຶ້ນ ຂຶ້ນເຮືອນງາມນີ້ແຫຼະ. ເຂີນເຮືອນງາມ ດີໃຈນຳເອື້ອຍເນາະ ໄດ້ເຮືອນງາມເນາະ. ມາພີ້ ມານັ່ງກິນນຳເອື້ອຍພີ້ ມາ ມານັ່ງກິນຢູ່ພີ້ ມານັ່ງກິນພີ້ເນາະ ມາເລັວ. ພໍດີທີມງານຊ່າງຝາກຂ່າວມາເນາະ ຝາກຂ່າວມາຫາສາມສາວວ່າ ໂອ້ ຄິດຮອດສາມສາວເດ້ ວ່າຊັ້ນ. ໂດຍ ຂອບໃຈຫຼາຍ ທີ່ຍັງຄິດຮອດນ້ອງ ໆ ຍັງຄິດຮອດຢູ່ໃດເນາະ. ເຄື່ອງຂອງອັນໃດແມ່ນຂອງເຮົານີ້ ຝາກສາມສາວອັນເກັບໃຫ້ແດ່ເດີ ວ່າຊັ້ນ ເພິ່ນວ່າເນາະ. ແລ້ວກໍເອົາສາມສາວເມືອນຳເດີ ເພິ່ນວ່າ. ຄິດຮອດເພິ່ນເນາະ ປົກກະຕິແລ້ວມາຢູ່ພີ້ ເຂົາກໍເປັນເຫງົາໆເດ້ ເຂົາເມືອກັນເລີຍເນາະ. ເຂົາເຄີຍຢູ່ແລ້ວ ບັດຢາກອັນນັ້ນລະບໍ່ຢາກເມືອ ເຂົາເວົ້າ. ທິດາແປກໆແທ້ ທິດານີ້ ມັນຄິດຮອດ ຄິດຮອດໃຜນໍ ທິດານະ? ກໍໄປອຸ້ມບໍ່ຈັກ ຄິດຮອດຊ່າງອຸ້ມບໍ່ ຫຼືວ່າ ເປັນຫວັດ ເປັນຫວັດບໍ່ສະບາຍເນາະ. ມື້ນີ້ແຕ່ງຢູ່ຄົວກິນນີ້ ເຈົ້າໜຶ້ງເຂົ້າຢູ່ໃສ? ຢູ່ນີ້. ເອົາຫຍັງສາ ເອົາຖ່ານບໍ່? ໂດຍ ຖ່ານ. ຖ່ານໂຕຈຸອ້າຍຊື້ມານະບໍ່? ໂດຍ ຍັງບໍ່ເບິດ ຍັງໜຶ່ງຊອກບໍ່ເບິດ. ບັດເບິດລະຊິເຮັດແນວໃດມື້ນີ້ເອົາ? ຮະ? ເອົາໄມ້ ເອົາໄມ້ ເອົາຢູ່ໃສ? ໄປຫາ ໄປຫາ ເຮັດເອົາເຕົາຖ່ານ ຈູດຖ່ານເອົາ. ເຮັດເປັນຢູ່ບໍ່ຈູດຖ່ານ? ເປັນ ບໍ່ເຄີຍ ເຄີຍເຮັດ. ບ້ານເຄີຍບໍ່ມີຈັກຄົນ. ໂອ້ ແບບວ່າເຂົາບໍ່ໄດ້ໃຊ້ຖ່ານ ໃຊ້ແຕ່ຟືນ. ບໍ່ ຟືນ ມັນຕ້ອງໄດ້ໃຊ້ ເອີ ບໍ່ມີ ບໍ່ມີແລ້ວໄມ້ ເຂົາຖ່ານເບິດ. ເອົາອັນນັ້ນກໍໄດ້ ຫາໄມ້ຟືນມາລະ ຄືອ້າຍບອກນະ ຕັດເປັນທ່ອນ ເປັນທ່ອນ ເປັນທ່ອນ ນີ້ແບບນີ້ ຕັດເປັນທ່ອນແລ້ວກໍຜ່າ ຕັດເປັນທ່ອນແລ້ວກໍຜ່າເນາະ. ໄມ້ນັ້ນກໍຢູ່ໜ້າບ້ານກໍຂົນ ຂົນໄປໄວ້ທາງຂ້າງພຸ້ນ ມັນຈັ່ງສະດວກສະບາຍ. ຄັນດັງຟືນກໍຖ້າເຈົ້າກໍດັງຢູ່ນອກ ແມ່ນບໍ່? ດັງຢູ່ນອກເອົາ ເພາະວ່າຄັນດັງຢູ່ໃນ ຢ້ານມັນດຳເດ້ ຫຼັງຄາເດ້ເນາະ ຈາກເຮືອນງາມກາຍເປັນເຮືອນຂີ້ຮ້າຍເດ້. ກິນເຂົ້າກັບຫຍັງແຕ່ລະມື້? ອາຫານໄປຈ້ະ ຮະ? ຕົ້ມໝີ່ ໂດຍ ບໍ່ມີ ໜໍ່ໄມ້ບໍ່ມີບໍ່ຍາມນີ້? ບໍ່ມີ ບໍ່ມີ ໄປຫາ ເຂົາໄປຫາຕະຫຼອດ ຍ່າງແຮງ. ມີແຕ່ອັນນັ້ນ ໄປຫາຊ້ອນ ຊ້ອນປູຊ້ອນປາ ຊ້ອນລົງຮວກ ເກັບຜັກໝີ່ຊີຊໍມາ ບໍ່ແມ່ນເຮັດກິນຄາບດຽວ ມາລະເອົາມາໄວ້ໃນຕູ້ ຄືສົມມຸດວ່າປາບໍ່ ລູກຮວກບໍ່ ແນວນີ້ ໃສ່ຊ່ອງແຂງໄວ້. ໂດຍ ຜັກກໍເຮົາກໍໄວ້ຊັ້ນທາງລຸ່ມສຸດກໍໄດ້. ໂດຍ ຫົວສີໄຄ ຫົວຫຍັງຕ່າງໆ ເຮົາໄປໄຮ່ໄປສວນ ຕັດຄືອ້າຍພາເຮັດນັ້ນ ແລ້ວກໍເອົາມາແຊ່ໄວ້ໃນຕູ້ເຢັນ. ໂດຍ ບໍ່ແມ່ນຮອດຍາມຢາກແກງແລ້ວໄປເອົາ ໄປຫາເຫັດແລ້ວໄປເອົາ ແລ້ວມັນ ຄັນຊິວ່າແລ້ວກໍມັນເມື່ອຍ ມັນບໍ່ທັນກິນແມ່ນບໍ່? ໂດຍ ເປັນເຫັດກໍຄືກັນ ເຫັດຂາວເຫັດຫຍັງເຮົາຫາມາໄດ້ ສົມມຸດເຮົາບໍ່ຢາກກິນ ເຮົາລ້າງ ຕັດຕີນ ລ້າງ ໃສ່ເກືອຄືອ້າຍສອນນັ້ນແຫຼະ ແລ້ວກໍລ້າງລະອຽດ ແລ້ວກໍເອົາໃສ່ຖົງ ແລ້ວເອົາເຂົ້າໄວ້ໃນຕູ້. ອາຫານບໍ່ແມ່ນໄດ້ວ່າຄືໄທເຈົ້ານັ້ນ ຢາກກິນປາແລ້ວລົງໄປຫາເອົາມາກິນ ມື້ໜ້າມາຢາກອີກແລ້ວໄປຫາອີກ ຫາມາໄວ້ໃນຕູ້ໂລດ ໄວ້ຫຼາຍໆໃນຕູ້ນັ້ນ ສະບາຍກິນ ໃຫ້ມັນກຸ້ມເປັນທິດແຮ່ງດີເນາະ. ບໍ່ແມ່ນຮອດຍາມຈະໄປຫານີ້ ໂອ້ ບໍ່ທັນກິນ ເຮັດແບບນັ້ນເນາະ. ໂດຍ ໝໍ້ອີ່ສັງກໍມີແຫຼະ ດັງໄຟທອດໄຂ່ທອດຫຍັງ ໄຂ່ນີ້ຊື້ມາແລ້ວກໍໃສ່ໃນແຕະ ເຫັນບໍ່ ມັນມີແຕະບ່ອນໃສ່ທາງໃນ ໃສ່ໃນຕູ້ເຢັນ ມັນຈັ່ງບໍ່ເນົ່າເນາະ ມັນຈັ່ງບໍ່ເປັນໄຂ່ເນົ່າໄຂ່ຫຍັງຕ່າງໆ ນັ້ນເດ ກໍຕ້ອງຊື້ມາ ມາເຮັດກິນ ວ່າງ່າຍໆຊະເນາະ. ກໍຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ຖືວ່າສາມສາວເພິ່ນກໍເປັນຄັ້ງແລກທີ່ວ່າໄດ້ອອກມາຢູ່ເຮືອນຕົວເອງເນາະ. ໂດຍ ເຖິງວ່າບໍ່ເຄີຍເກີດຂຶ້ນໃນສາມສາວຈັກເທື່ອ ບໍ່ເຄີຍ ທີ່ວ່າມີເຮືອນມີຊານ ແລ້ວກໍແຖມຍັງໄດ້ຫ່າງໄກພໍ່ແມ່ແມ່ນບໍ່? ໂດຍ ຫ່າງໄກພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າເປັນຈັ່ງໃດ ຄອຍນຳຢູ່ບໍ່ແມ່ເຖົ້າ? ພໍ່ເຖົ້າເລີ່ມກິນເຫຼົ້າອີກ ເລີ່ມກິນເຫຼົ້າອີກ ກິນເຫຼົ້າແລ້ວ ແບບວ່າເວົ້າ ເມື່ອກີ້ເວົ້າແມ່ເຖົ້າຕະຫຼອດ ເວົ້າແມ່ເຖົ້າ ເວົ້າແມ່ເຖົ້າອີກແລ້ວ ໄລ່ແມ່ເຖົ້າ ໃຫ້ແມ່ເຖົ້າ ໄລ່ແມ່ເຖົ້າອີກແລ້ວ ໃຫ້ແມ່ເຖົ້າໄປຢູ່ກັບ ໄປຢູ່ຊາຍ ຢູ່ບ້ານຮຸ່ນ. ອ້າວ ແນວນັ້ນອີກແລ້ວບັດນີ້ເນາະ. ໂດຍ ໂອ້ຍ ເມົາຕະຫຼອດ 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 ເດ້ ເຈົ້າກໍໃຫ້ມາຢູ່ພີ້ ໃຫ້ແມ່ເຖົ້າຢູ່ນີ້ ພໍ່ເຖົ້າ ພໍ່ເຖົ້າບໍ່ໃຫ້ຢູ່ນີ້ ບໍ່ໃຫ້ແມ່ເຖົ້າມານອນໜຶ່ງມື້ ຮ້າຍ. ໂອ້ ບໍ່ໄດ້ແລ້ວ ຈົນໄດ້ຄ່ອຍເວົ້າຄືນ. ບາງທີພໍ່ເຖົ້າຫຶງແມ່ເຖົ້າ ຫຶງນີ້ ລາວງາມ ແມ່ເຖົ້າເຈົ້າງາມເນາະ ແລ້ວກໍຢ້ານພໍ່ເຖົ້າ ຢ້ານແມ່ເຖົ້ານອກໃຈບໍ່? ໂດຍ ແນວນັ້ນເລີຍ ຢ້ານມີຜູ້ບ່າວເນາະ. ໂດຍ ໂອ້ເນາະ ຄືວ່າແລ້ວແມ່ເຖົ້າເຈົ້າກໍງາມ ຍັງງາມຢູ່ ແຮ່ງເຖົ້າແຮ່ງງາມ ບໍ່ຕິເລີຍເນາະ ເຖົ້າແລ້ວ. ບັດນີ້ກໍມີແຕ່ລູກສະໃພ້ແລ້ວເນາະ ໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ມີຢູ່ກິນ ຖ້າເຈົ້າກໍມາຢູ່ພີ້ແມ່ນບໍ່? ໂດຍ. ບັດນີ້ເຂົ້ານ້ຳຊຳປາໃຫ້ເຈົ້າເດ? ແບບຖ້າຜູ້ເຖົ້າ ຜູ້ເຂົາວ່າໄດ້ຫຼາຍເຂົາກໍແບ່ງ. ໂອ້ ໄດ້ແບ່ງມາໃຫ້ຢູ່ພີ້. ໂດຍ. ເຂົ້າທີມງານຊ່າງອຸ້ມກໍຍັງຫຼາຍຢູ່ຕິ? ຍັງ. ຍັງຫຼາຍບໍ່? ຍັງຈັກໂລ? ນັ້ນແຫຼະ ຈັກບໍ່ຮູ້ຈັກໂລ. ຢູ່ໃສ? ໂອ້ ກິນໂລດເດີ ເຈົ້າຕັກກິນໂລດ ໝ້າກິນໂລດ. ໂດຍ. ເນາະ ອັນນັ້ນແຫຼະ ຊ່າງອຸ້ມຝາກໃຫ້. ຂອບໃຈຫຼາຍ. ໂດຍ ຝາກໄວ້ໃຫ້. ໂຕໃດເປັນເກືອ ປະເພດປາແດກ ແປ້ງນົວນັ້ນກະມອບໃຫ້ເລີຍ. ໂດຍ. ເນາະ ໄປ ພາໄປເບິ່ງເຮືອນຄົວແດ່ ຖ້າຈະຕົບແຕ່ງແບບໃດ. ເອົາ ຂໍອະນຸຍາດເບິ່ງຫ້ອງນອນກ່ອນ ເອົາຫ້ອງນອນກ່ອນ ເອົາ ໄປເບິ່ງດູ ໄປເບິ່ງຫ້ອງນອນເດ້. ຫ້ອງນອນ. ໃສ່ເຂົ້າໄປໝົດສາມເລີຍ. ຈັບອັນລະເຍືອດລະ. ໄປ ໄປເບິ່ງຫ້ອງນອນເອື້ອຍໄປ. ໄປ ມາເລັວ ມາເລັວ. ຢ້ານບໍ່? ວ້າວ ຄືມາງາມແທ້ນີ້ເວີຍ. ໂອ້ ນອນທາງນີ້ບໍ່? ໂດຍ. ໂອ້ ຄືບໍ່ນອນທາງພີ້? ທາງນີ້ຄັກກວ່າບໍ່? ໂດຍ. ໂອ້ ນີ້ແບບທາງນີ້ມັນ ເຮົາແນມມາລະ ມັນໜ້າປະຕູ ເຂົາບໍ່ໃຫ້ນອນເຊິ່ງໜ້າປະຕູ. ນີ້ເຈົ້ານອນຍ້າຍໃໝ່ເດີ. ໂດຍ. ວາສະໜາກໍຍ້າຍພີ້ເດີ. ໂດຍ. ຄະລຳ ພາສາຄົນລາວເຮົານະເນາະ ແບບວ່າເຮົານອນເຄິ່ງປະຕູ ແນມເຂົ້າໄປແລ້ວເຫັນເລີຍນີ້ ຄະລຳເນາະ. ເຂົາເຈົ້າບໍ່ໃຫ້ນອນທາງນີ້. ໂອ້ ມັກແລ້ວເນາະ ຊຸດນີ້ເນາະ. ມັກ. ບ່ອນນອນຜ້າປູນີ້. ໂດຍ. ຖືກໃຈແນ່ເນາະ. ຖືກໃຈ. ໂອ້ ມາແຕ່ທາງໃດອີກອັນນີ້? ຊື້ເອົາບໍ່? ໂດຍ. ໂອ້ 99,000 ບໍ່ນີ້ຫະ? ໂດຍ. ໄປຊື້ຢູ່ໃສນີ້? ຕາໂອ້ຍ. ໂອ້ ຕາໂອ້ຍ. ໂອ້ ງາມເນາະ ພຸ້ນນະ ລຸຍຸນລຸຍຸນຢູ່ນີ້. ຄັກເລີຍພີ່ນ້ອງເນາະ. ມີຂໍ້ເກາະ ມີຫຍັງອີກ? ຫ້ອງເອື້ອຍ ນີ້ຫ້ອງທິດານີ້ເນາະ. ຫ້ອງເອື້ອຍ. ນີ້ກາຕູນພີ່ນ້ອງ ນີ້ເຄື່ອງຂອງຄົບເລີຍ. ອັນນັ້ນເດ້ສາ ບໍ່ໄດ້ເອົາມາບໍ່ ອັນຕູ້ນະ? ຍັງບໍ່? ບໍ່ ພໍ່ເຖົ້າບໍ່ໃຫ້ມາ. ພໍ່ເຖົ້າບໍ່ໃຫ້ເອົາມາ. ໂດຍ. ໃຫ້ເອົາໄວ້ຢູ່ພຸ້ນ. ໂດຍ. ເພາະວ່າເອົາວ່າພວກເຈົ້າກໍລົງ ເຄື່ອງຂອງກໍລົງ ເອົາລົງຫຼາຍຄະລຳ. ຄະລຳບໍ່? ໂດຍ. ໂອ້ ມີແຕ່ວ່າໃຫ້ໄວ້ຢູ່ພຸ້ນແນ່. ໂດຍ. ມີແຕ່ເຈົ້າກໍທ່ຽວໄປທ່ຽວມາ. ໂດຍ. ໂດຍ. ນີ້ພີ່ນ້ອງ ອັນນີ້ແຫຼະຫ້ອງທິດານີ້ເນາະ. ໂດຍ. ທິດານອນຄົນດຽວ ປ່ຽນກັນສັບໄປ ໄປນອນພຸ້ນນອນພີ້. ເອົາຫ້ອງວາສະໜາມານີ້ ເບິ່ງດູຫ້ອງວາສະໜານີ້. ອັນນີ້ກໍຄືກັນບໍ່ນີ້? ໂອ້ ບາລະຍຸກບາລະຍັກບໍ່? ນີ້ ອັນນີ້ຫ້ອງວາສະໜາແກ້ວຕານອນນີ້ບໍ່? ໂດຍ. ໂອ້ ນອນນຳກັນເນາະ. ໂດຍ. ໂອ້ ຕຸກກະຕາໝີຂອງອັນແກ້ວຕານີ້ບໍ່ໄດ້ເອົາມາເນາະ ຢູ່ບ້ານເນາະ. ໂດຍ ຍັງຢູ່ບ້ານແມ່. ຍັງຢູ່ບ້ານແມ່ບໍ່? ໂດຍ. ມື້ໃດວ່າງໆຈະເມືອເອົາເນາະ. ໂດຍ. ທາງໄປງ່າຍຢູ່ບໍ່? ຍາກ ຍາກບໍ່? ບໍ່ເຄີຍ ບໍ່ເຄີຍໄປ. ລົດໃຫຍ່ໄປໄດ້ບໍ່? ຕ້ອງໄປທາງເມືອງ. ທາງເມືອງເນາະ. ໂດຍ. ມື້ໜ້າຄັນອ້າຍໄດ້ມາແຫຼະ ອ້າຍໄປເມືອງແລ້ວກະມີແຕ່ບອກພໍ່ເຈົ້າຂີ່ລົດອອກໄປສົ່ງຢູ່ທາງພຸ້ນ. ໂດຍ. ເນາະ ເອົາເຄື່ອງໄປສົ່ງເດ້. ໂດຍ. ຢາກເອົາມາໃຫ້ພີ້ຢູ່ບໍ່? ຢາກ. ຕູ້ກໍໃຫ້ແມ່ຊະເນາະ ຕູ້ເນາະ. ໂດຍ. ຫຼືວ່າຢາກໄດ້ບໍ່? ຢາກໄດ້ບໍ່? ໃຫ້ແມ່. ໃຫ້ແມ່ເນາະ. ໂດຍ. ໃຫ້ແມ່ຊະຕູ້ນະ ອີ່ຕົນແມ່ເຮົາໄດ້ເຮືອນງາມແລ້ວເດ້. ໂດຍ. ເຄື່ອງຂອງເອົາໄວ້ແຖວນີ້ແຫຼະ. ຍັງແຕ່ແວ່ນເນາະ ມື້ນີ້ເນາະ. ໂດຍ. ຂາດແວ່ນແມ່ນບໍ່? ຂາດແວ່ນ. ແວ່ນ ນັ້ນແຫຼະ ຢູ່ຫັ້ນບໍ່ມີ ຄັນຢູ່ຕາໂອ້ຍມີນີ້ ອ້າຍຊິຊື້ແວ່ນໃຫ້. ເອົາຕົວໃຫຍ່ໆເນາະມາຕິດຢູ່ນີ້ ໄວ້ແຍງເດ້ ແຍງເບິ່ງຄວາມງາມ. ບັດຖ້າເຈົ້າແຍງເອົາອີ່ສັງແຍງມື້ນີ້? ເອົານີ້ ອີ່ຫຍັງ? ນີ້ແຫຼະນ້ອງແຍງ. ອັນນີ້ ນີ້ ນີ້ ເຮັດໃຫ້ຊິເຫັນຄວາມງາມເຈົ້າຂອງ. ກໍເຫັນແຕ່ຕາ ເຫັນແຕ່ໜ້າແຕ່ຕາລະພໍ. ເຫັນວ່າສ່ຳນີ້ກໍສ່ຳນີ້. ບໍ່ມີແວ່ນຊ້ຳເນາະ. ໂດຍ. ນີ້ສ່ຳນີ້ເຫັນ. ເອົາ ຖ້າຊິເຮັດໃຫ້ເບິດກໍແບບນີ້ ຖ້າເຫັນແບບນີ້ ແນວນັ້ນ ຕ້ອງໄລ່ ຍິງໄປແນວນີ້ເອົາ ທ່ານັ້ນທ່ານີ້ເອົາເນາະ. ອັນນີ້ເຂົ້າຊ່າງອຸ້ມເນາະ. ໂອ້ ນີ້ເຂົ້າຊ່າງອຸ້ມ ອີ່ຫຍັງນີ້ ຖົງຢາງ. ຍັງຫຼາຍຢູ່. ອັນນີ້ພັນມາດີໆ ມາກິນໂລດເດີ. ຈ້າພີ່ນ້ອງ ອັນນີ້ແຫຼະ. ໂອ້ ຍັງຫຼາຍຢູ່ປະມານ 15 ໂລພີ່ນ້ອງ ຊ່າງອຸ້ມຝາກໄວ້ໃຫ້. ໄປ ມາເບິ່ງຫ້ອງຄົວບັດນີ້. ເບິ່ງຫ້ອງຄົວ ຫ້ອງຄົວ. ເຮືອນຄົວກໍງາມ ງາມ. ອ້າວ ໂອ້ ໄວ້ຢູ່ນີ້ບໍ່ອັນນີ້? ໂອ້ ຖ້ວຍບ່ວງເນາະ. ໂດຍ ໄວ້ຢູ່ນີ້ພຸ້ນພີ່ນ້ອງ ຖ້ວຍບ່ວງຈານຊາມເນາະ. ນີ້ ໂອ້ ເພິ່ນຈັດດີເວີຍ. ໂອ້ ນ້ຳມັນທອດອີ່ຫຍັງແດ່ ນ້ຳມັນນີ້ເນາະ ພາກັນທອດຫຍັງ? ແມ່ ແມ່ ແມ່ຂໍ ໂອ້ ເອົາໃຫ້ແມ່. ໂດຍ. ໂອ້ ແມ່ວ່າຢາກກິນ ຢາກກິນ ຢາກ ບໍ່ມີອາຫານ ບໍ່ມີອາຫານ. ໂດຍ. ແລ້ວເຮັດແນວໃດ ຊິເອົານ້ຳມັນໄປທອດ? ບໍ່ ຖ້າມີຜັກ. ໂອ້ ຄົວຜັກ. ໂດຍ. ໂອ້ ແມ່ຂໍເນາະ. ໂດຍ. ໂອ້ ກໍເລີຍ ແບ່ງ ແບ່ງໃຫ້ແມ່. ໂດຍ. ດີແລ້ວ ດີແລ້ວ ຄິດດີ. ແມ່ບໍ່ໄດ້ມາເລີຍບໍ່ ຕັ້ງແຕ່ເມືອພຸ້ນ? ໂດຍ ບໍ່. ໂອ້ ໄດ້ໂທຫຼິ້ນຢູ່ບໍ່? ໂທ ໂທຢູ່ເນາະ. ໂທຕະຫຼອດ. ເພາະວ່າພໍ່ເຈັບຕານະ. ພໍ່ເຈັບຕາ. ໂອ້ ອັນນີ້ ໂອ້ ເຄື່ອງຂອງເພິ່ນກໍເກັບມາໄວ້ ໂຕນີ້ໄວ້ນຳໃຊ້ ໂຕນີ້ເນາະ. ນີ້ແລ້ວກະ ອັນນີ້ ສີແລ້ວ ແລ້ວວ່າຊິ ຮະ? ອັນນີ້ເອົາເກັບອັນນີ້ ແມ່ນໂລດ ຮັກສາໄວ້ ພີ່ນ້ອງ. ຖ້ວຍບ່ວງ ຈານຊາມນີ້ ເຕົາເພິ່ນ ໂອ້ ເຕົາກໍຢາກແຕກເລີຍພີ່ນ້ອງ. ເຕົາອັນໃນຊ່າງ ເຕົາໃນຊ່າງມອບໃຫ້ ເຕົາ ນີ້ຕິບເຂົ້າເນາະ. ເຂົ້າໃນຊ່າງ ຕິບເຂົ້າໃນຊ່າງບໍ່ນີ້? ໂດຍ. ໂອ້ ມີເຂົ້າຢູ່ເນາະ ຕິບນີ້ກໍມີບໍ່? ເຂົ້າ ອ້າຍວ່າຊິມາເນາະ ມາບໍ່ໄດ້ ມາເຂົ້າເນາະ. ໂດຍ. ນີ້ຄົກກໍສອງອັນແລ້ວພີ່ນ້ອງ. ອັນນີ້ກໍຄົກໃນຊ່າງ ຄົກໃນຊ່າງເນາະ. ໂດຍ. ນີ້ມີດກະ ມີດຄືວ່າມີໂຕດວງໃຫຍ່ໄປໃສລະ? ດວງໃຫຍ່ ຍັງຢູ່ນັ້ນ. ໂອ້ ບໍ່ໄດ້ໃຊ້ບໍ່? ໂດຍ. ເປັນໃດ ເຂົ້າຄັກຢູ່ບໍ່ມີດນີ້? ເຂົ້າຄັກ ຄັກເນາະ. ເຂົ້າຄັກແຮງນີ້. ຢ່າໄປຟັນທຸກທີບເດີນີ້ເດີ. ໂດຍ. ອັນນີ້ໄວ້ປະເພດຊອຍຊີ້ນ ຊອຍຜັກເດ້. ນ້ອງ ໂຕໃຫຍ່ໆພຸ້ນ ໂຕປູດພຸ້ນ ຊອຍໄດ້. ອັນນີ້ນີ້ບໍ່ແມ່ນແນວນີ້ນີ້ ມື້ໜ້າເດີ ອ້າຍຊິສອນເດີ. ໂດຍ. ເຫັນບໍ່ ສາມສາວບໍ່ຄ່ອຍຮູ້ພີ່ນ້ອງ. ບໍ່ຄ່ອຍຮູ້ ບໍ່ເຄີຍຍິນ. ອັນນີ້ນີ້ບໍ່ປ້ອນແນວນີ້ ໃສ່ທາງນີ້ ນີ້ເຫັນບໍ່? ນີ້ ເດ້ ແບບນີ້ເຂົາໃສ່ນະ. ແລ້ວເຈົ້າໃສ່ໄປໃດ? ແບບນັ້ນເລີຍ. ເຄື່ອງປຸງເດີເຈົ້ານີ້ ໂອ້ ໃສ່ໝົດແລ້ວບໍ່? ເກືອ ເຜັດ ເປັນ ແປ້ງນົວ ຂົ້ວ ອັນນີ້ຫຍັງ ເກືອ. ໂດຍ. ອັນນັ້ນເບິດແລ້ວ ເບິດແລ້ວ. ອັນນີ້ມາໃສ່ອີກ ອັນນີ້ໝາກເຜັດເດີ ຕຳໝາກເຜັດປົ່ນມາໃສ່. ນີ້ ໂອ້ ອາຫານການກິນເດີເພິ່ນເນາະ ຄົບໄດ໋ນີ້ເນາະ. ນີ້ ຂອງໄອ້ຊ່າງ ຂອງເບິ່ງ ສາກບໍ່? ໂດຍ. ສາກ ສາກກະເອົາໄວ້ນີ້ກໍໄດ້. ມີດຕ້ອງ ໂອ້ ມີດຕ້ອງຫາ ດຽວໄປເທື່ອຊຸດໜ້າ ມີດໂຕຊິມີໂຕໄວອີກ ເອົາຊື້ອັນໃສ່ມີດໂດຍສະເພາະ. ດຽວນີ້ຈະໄດ້ມັນບາດມືເນາະ. ນີ້ແຫຼະພີ່ນ້ອງ ເຄື່ອງຄົວສາມສາວກໍຊິປະມານນີ້ເດ້. ຕູ້ເຢັນເພິ່ນມາໄວ້ພີ້ແລ້ວ ຕູ້ເຢັນນີ້ໄວ້ທາງຂ້າງແລ້ວເນາະ ໄວ້ທາງຂ້າງຮຽບຮ້ອຍ. ມີຫຍັງກິນໃນວ່າຕູ້ເຢັນນີ້ ເບິ່ງກ່ອນເດີ ມີຫຍັງ? ເປີດເລີຍ ເປີດເລີຍ ບໍ່ມີ. ແທນແທນແທນ ແທນແທນ ແຈ່ວບັກເຜັດເຊັ່ນເລີຍ ແຈ່ວບັກເຜັດ. ແຈ່ວ ອາຫານປະຈຳ. ໂອ້ ນີ້ແຫຼະປາ ປາບໍ່ນີ້? ນີ້ປາ. ແມ່ນ ນີ້ກໍປາ ນີ້ກໍປາ ນັ້ນກໍປາ ປາຊ່ຳກ້ອຍ ແຂງເບິດ. ວັນນີ້ໄດ້ໃສ່ເດ້ ວັນນີ້ແຫຼະໄດ້ ກັບຫົວຜັກບົ້ວຜັກທຽມເນາະ. ໂດຍ. ຂອງທີມງານສ້າງນະບໍ່ນີ້? ບໍ່ແມ່ນບໍ່? ຊື້ເອງບໍ່? ໂດຍ. ມີອາຫານຕຳບັກເຜັດໃສ່ນັ້ນ ນ້ຳຕົກນ້ຳຕານ. ອັນນີ້ຢາດີກະເພາະເດີນີ້ເດີ. ໂດຍ. ເຮົາເຈັບກະເພາະແລ້ວກິນ. ນ້ອງຄິດວ່າ ສອງຝາ. ໂດຍ. ສອງຝາ ຢາດີກະເພາະນີ້. ສົມມຸດຖ້າເຈົ້າເຈັບກະເພາະກໍກິນເນາະ. ຜັກ ອັນນີ້ຜັກ ເອົາມາໃສ່ ແມ່ເລັງໃຫ້ນີ້ ແມ່ເລັງໃຫ້. ໂອ້ຍ ເນົ່າເລີຍ ເນົ່າແລ້ວ. ຊ້ອມ ເອົາໄວ້ ເອົາໄວ້ ຊ້ອມ ຜັດຂົ້ວກິນກະແຊບນະ. ຂົ້ວໄດ້ບໍ່? ໄດ້. ໂອ້ຍ ນີ້ ນີ້ ປົນກັນເລີຍ ປົນກັນເລີຍນີ້ແຮງແຊບ. ໃສ່ກັບປາຫັ້ນ ບໍ່ ນີ້ຂົ້ວນີ້ແຮງແຊບນີ້ ນີ້ ຊ້ອມ ເອົາ ເຈົ້ານາຍເຮັດໃຫ້ກິນເມນູ ໃສ່ວະ. ໂອ້ ບໍ່ມີອັນໝໍ້ກະທະເນາະ. ມີ ມີບໍ່? ໝໍ້ກະທະໃຫຍ່. ໂອ້ ໝໍ້ກະທະທີມງານສັ່ງຊື້ນັ້ນ. ບໍ່ແມ່ນ ບໍ່ແມ່ນ ຊື້ນີ້ ຊື້ເອງ. ໂອ້ ແມ່ນແລ້ວ ດຽວເຮົາດັງເຮັດ ດຽວອາດຊິເຮັດປັນກິນເນາະ ແຊບໆໂລດເນາະ. ນີ້ເຄື່ອງຄົບແຫຼະ ຄົບມາເລີຍພີ່ນ້ອງ ປະມານນີ້ເນາະ. ລົມກໍພັດເຂົ້າມາຢູ່ບໍ່ນີ້? ພັດ ພັດຕະຫຼອດເວລາ. ເຢັນ ເຢັນຄັກເນາະ. ແຕ່ບໍ່ໄດ້ພັດໃຈອັນໃນຊ່າງ ແຕ່ບໍ່ໄດ້ພັດໃຈໃນຊ່າງມາເນາະ. ຄິດຮອດໃນຊ່າງ. ນີ້ ອັນນີ້ກໍເປັນທາງນອກຜູ້ລະບົບ ອັນນີ້ເພິ່ນກໍລຽບຮ້ອຍແລ້ວເດີພີ່ນ້ອງ. ອັນນີ້ແມ່ນລະອຽດແລ້ວເນາະ ເນາະ. ນີ້ຜັກໝີ່ຊີຊໍ ນ້ອງສາວເພິ່ນກໍປູກຢູ່ນີ້ເນາະ. ເຮົາກໍຂຸດບ່ອນອ່າງນ້ຳເສຍຢູ່ນັ້ນກໍໄດ້ ເພື່ອຄວາມສະດວກສະບາຍ. ນີ້ ໂອ້ຍ ໄດ້ເຫັນແຕ່ອັນນັ້ນເນາະ ໄດ້ເຫັນແຕ່ເຮືອນນາຍຊ່າງຢູ່ ແຕ່ວ່າອັນນັ້ນບໍ່ຢູ່ແລ້ວເນາະ. ໄປເຂົ້າໃນບາດນີ້ ມີແຕ່ສາມສາວຢູ່ ມີແຕ່ສາມສາວຢູ່ນີ້. ໂອ້ ງາມຄັກຫຼາຍ ຄັກຫຼາຍ. ແມ່ນ ຮະ ເພິ່ນ ສຽງເພິ່ນຢູ່ໃສເດ້? ອ້າວ ອຶແລ້ວ. ອ້າວ ຖືວ່າໄດ້ສຳພາດສາມສາວເພິ່ນໄປແລ້ວເນາະ. ເພິ່ນກໍມີຄວາມສຸກຫຼາຍທີ່ວ່າໄດ້ມາຢູ່ເຮືອນຫຼັງນີ້ເນາະ ທັງສາມພີ່ນ້ອງເນາະ. ອ້າວ ນີ້ຕາເອີຍ ເພາະຖ່າຍຄລິບຢູ່. ນັ້ນລະ ຖືວ່າຜູ້ໃດກໍມີຄວາມສຸກທີ່ໄດ້ມາຢູ່ນີ້ເນາະ. ໂດຍ. ມີຄວາມສຸກຫຼາຍໆ ພີ່ນ້ອງເນາະ ສາມສາວເພິ່ນ. ຖືວ່າປະຕຸກກະບໍ່ໄດ້ປະບໍ່ໄດ້ຖິ້ມເນາະ ມີແຕ່ພາລະກິດກໍຄືເດີນທາງເມືອເຮັດວຽກເຮັດງານ ແລ້ວກະວ່າງໆກໍໄດ້ມາຢ້ຽມຢາມຖາມຂ່າວນ້ອງສາວເພິ່ນທັງສາມຄົນ. ເພິ່ນກະ ດີມົກດີໃຈ ບໍ່ໄດ້ເຫງົາຕິມາຢູ່ພີ້? ບໍ່ໄດ້ເຫງົາ. ທຳມະດາບໍ່? ມີຄວາມສຸກຕິ? ມີຄວາມສຸກ ມ່ວນແຮງ. ມ່ວນບໍ່? ໂດຍ. ບໍ່ໄດ້ອ້າງວ້າງຕິ? ບໍ່ໄດ້ຄິດຮອດເຮືອນເກົ່າຕິ? ຄິດຮອດ. ຄິດຮອດຢູ່ເນາະ. ໂດຍ ກໍຄິດຮອດ ຄິດຮອດແມ່ເຖົ້າພໍ່ເຖົ້າ ຄິດຮອດແມ່ເຖົ້າພໍ່ເຖົ້າ. ຄິດຮອດກະໄປໆມາໆຫັ້ນແຫຼະ ແມ່ນລະວະ? ໂດຍ. ແນວນັ້ນແຫຼະ. ຄິດຮອດເຂົ້າໄປຫາ ແນວນັ້ນແຫຼະ. ແຕ່ວ່າເຮືອນນີ້ປະບໍ່ໄດ້ເນາະ. ປະບໍ່ໄດ້. ຄິດໄປໃຫ້ກໍຍັງ ຄິດຮອດແລ້ວ ຢາກເມືອໄວ. ຢາກມາແມ່ນບໍ່? ໂດຍ. ໂອ້ຍ ພໍສະລິດວ່າສ່ຳນັ້ນເມືອໄດ້ ໂອ້ຍ ນ້ອງເສຍໄວແຮງ. ເກັ່ງເດີ. ແມ່ສະລິດວ່າຖ້າວ່າຊິເມືອເດີ ເສຍໄວແຮງ. ເອົາມາເນາະ. ຕ້ອງມີກຳນົດ ຖ້າພວກຂ້ອຍ ຖ້າພວກເຂົາຢາກເຫັນນະ ພວກນ້ອງເສຍໄວ ຕ້ອງມີກຳນົດ ສ່ຳນັ້ນເມືອ ແບບວ່າເສຍໄວ. ໄດ້ເມືອເນາະ. ຖ້າບໍ່ມີກຳນົດເລີຍ ບໍ່ຮູ້ຈຸດໝາຍປາຍທາງ. ອັນນີ້ຄືຄວາມຮູ້ສຶກຂອງນ້ອງໆເພິ່ນທັງສາມເນາະ. ເອົ້າ ກະບໍ່ມີຫຍັງຫຼາຍເນາະ ກະຢາກໃຫ້ທັງສາມສາວເນາະ ທີ່ມີມື້ນີ້ກະຍ້ອນຫຼວງຕາເພິ່ນ ກະຢາກໃຫ້ທັງສາມອ້າຍນ້ອງນີ້ ມີຫຍັງຢາກບອກຫຼວງຕາ ເອົາ ບອກເພິ່ນເລີຍ. ຫຼວງຕາເອີຍ ເຮືອນທີ່ຫຼວງຕາສ້າງ ເຮືອນທີ່ຫຼວງຕາສ້າງ ຫຼວງຕາສ້າງ ໃຫ້ລູກຫຼານທັງສາມຄົນ ສຳເລັດແລ້ວເດີ ສຳເລັດແລ້ວເດີ. ນອນກະສະບາຍ ນອນກະສະບາຍແຮງ ມີຄວາມສຸກແຮງ ມີຄວາມສຸກແຮງ ມ່ວນແຮງ. ນອນຈົນລືມຕື່ນເນາະ. ໂດຍ. ແຕ່ເກີດມາບໍ່ເຄີຍ ບໍ່ເຄີຍ ບໍ່ເຄີຍມີຄວາມສຸກແບບນີ້. ຕັ້ງແຕ່ມີ ເຮືອນ ເຮືອນນີ້ມີຄວາມສຸກ ນອນກະຈົນຊິເລີ່ມຕື່ນ ໂຊຟານຸ້ມໆ ຕາເລີ່ມເຕັມມາ ຊີວິດລູກຫຼານທັງສາມຈົນໄດ້ດິບໄດ້ດີ ໄດ້ດິບໄດ້ດີທຸກວັນ ຈົນໄດ້ເຮືອນຫຼັງນີ້. ມີຄວາມສຸກລູກຫຼານແຮງ. ລູກຫຼານມີຄວາມສຸກຫຼາຍ ເຫັນວ່າມີຄວາມສຸກແຮງເນາະ. ມີຄວາມສຸກແຮງ ມີຄວາມສຸກຫຼາຍ. ອັນນີ້ຍັງບໍ່ມີໂທລະທັດເນາະ. ໂດຍ. ຖ້າມີໂທລະທັດນີ້ຍັງຄັກເນາະ. ບໍ່ເປັນຫຍັງ ບໍ່ມີໂທລະທັດກໍໄດ້ ຢູ່ໄດ້ ຢູ່ໄດ້ເນາະ. ໂດຍ. ມີເຮືອນແລ້ວ ມີເຮືອນແລ້ວ ຮຽບຮ້ອຍແລ້ວເນາະ. ເຮືອນງາມ ໆ. ຖ້າມີຄ່ອຍຊື້ ບໍ່ມີນີ້ກໍບໍ່ເປັນຫຍັງດອກ. ໄດ້ເນາະ. ໂດຍ. ເອົ້າ ບອກຕໍ່. ເພາະວ່າລູກຫຼານກໍຂໍຂອບຄຸນ ຂອບຄຸນຫຼວງຕາຫຼາຍໆເດີ ຂອບຄຸນ ທີ່ເມດຕາເດີ ທີ່ເມດຕາ ລູກຫຼານທັງສາມ ລູກຫຼານທັງສາມຄົນ ທີ່ສ້າງບ້ານ ທີ່ສ້າງບ້ານ. ຂໍໃຫ້ຫຼວງຕາ ຂໍໃຫ້ຫຼວງຕາຈິວ ຈະເລີນໃນສິນໃນທຳ ໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ໄຂ້ເຈັບ. ຢູ່ເປັນ ເປັນຮົ່ມໂພໃສໃຫ້ລູກຫຼານທັງສາມຄົນ ແບບນີ້ຕະຫຼອດໄປເດີ ເດີ. ສາ ສາທຸ ສາ ຂອບຄຸນຫຼາຍໆເດີ ຫຼວງຕາຈິວ ຂອບຄຸນຫຼາຍເດີ ຫຼວງຕາຈິວ ສາທຸ ສາທຸ ສາທຸ. ໂອເຄ ພີ່ນ້ອງເນາະ ເຂີນໆ ເຂີນໆ ອາຍໆເນາະ ໃໝ່ໆເລີຍ. ເອົ້າ ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກ ແລະ ສາມສາວ ຂໍລາໄປກ່ອນ. ເອົາ ສະບາຍດີ ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.